ເຈາະລູກໜັງວິເຄາະບານເຕະທີເດັດສາມຄູ່ ປະຈຳວັນອາທິດທີ 8 ເດືອນ 2 ປີ 2026. ເຮົາມາເລີ່ມກັນທີ່ຄູ່ທີໜຶ່ງໃນສຶກພຣີເມຍລີກອັງກິດ, ບິກແມັດລະຫວ່າງຫົງແດງລິເວີພູລຈະເປີດບ້ານຕ້ອນຮັບການມາເຢືອນຂອງເຮືອໃບສີຟ້າແມນເຊສເຕີຊິຕີ. ລິເວີພູລພວກເຂົາມີຟອມການຫຼິ້ນໃນຊ່ວງຫຼັງທີ່ດີຂຶ້ນ. ຈຸດເດັ່ນຂອງພວກເຂົາຄືການຫຼິ້ນໃນບ້ານທີ່ຫຼິ້ນໄດ້ຢ່າງດຸດັນ, ເພຣສຊິງສູງ, ເກມລິມເສັ້ນມີຄວາມໄວ. ເກມບຸກຂອງພວກເຂົາອາໄສຈັງຫວະການຫຼິ້ນເກມຮັບປ່ຽນເປັນບຸກໄວໄດ້ດີ. ຈຸດທີ່ຕ້ອງລະວັງຄືແນວຮັບທີ່ເວລາດັນສູງມັກຈະເຈີບານແທງທະລຸຊ່ອງ ແລະ ມີຊ່ອງວ່າງໃຫ້ຄູ່ແຂ່ງໂຈມຕີໄດ້ງ່າຍ. ສ່ວນຊິຕີທີມເຢືອນ ຈຸດເດັ່ນຄືການຄອງບານໜຽວ, ຄຸມຈັງຫວະເກມໄດ້ດີ, ເກມບຸກມີຄວາມຫຼາກຫຼາຍ, ຕໍ່ບານສັ້ນ, ເຈາະຕົງກາງເກັ່ງ. ພວກເຂົາເປັນທີມທີ່ຍິງປະຕູໄດ້ຄ່ອນຂ້າງສະໝ່ຳສະເໝີ. ຈຸດອ່ອນຍັງຄົງເປັນແນວຮັບທີ່ມີອາການບາດເຈັບຫຼາຍຄົນ, ເວລາຖືກເພຣສຊິງໜັກໆ ມັກຈະມີການເສຍສະມາທິ. ຮູບເກມຄາດວ່າລິເວີພູລພວກເຂົາໜ້າຈະບໍ່ຖອຍ, ເດີນໜ້າເພຣສຊິງໃສ່ຕັ້ງແຕ່ຕົ້ນເກມ. ສ່ວນຊິຕີໜ້າຈະພະຍາຍາມຄອງບານ, ດຶງຈັງຫວະເພື່ອລົດຄວາມໄວຂອງເກມຂອງເຈົ້າບ້ານ. ມີໂອກາດທີ່ຈະເຫັນປະຕູຈາກທັງສອງຝ່າຍຄ່ອນຂ້າງສູງໃນເກມນີ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ຫົງແດງລິເວີພູລຈະເປີດບ້ານແບ່ງແຕ້ມກັບແມນເຊສເຕີຊິຕີໄປດ້ວຍສະກໍ 2 ປະຕູຕໍ່ 2. ມາຕອນຄູ່ທີສອງຢູ່ທີ່ສຶກພຣີເມຍລີກອັງກິດ ເຕະໃນເວລາ 21 ໂມງ 00 ຂອງຄືນນີ້. ການພົບກັນລະຫວ່າງໄບຣຕັນຈະເປີດບ້ານຕ້ອນຮັບການມາເຢືອນຂອງຄຣິສຕັນພາເລສ. ໄບຣຕັນພວກເຂົາເປັນທີມທີ່ຄອງບານດີ, ຕໍ່ບານເປັນລະບົບ. ເກມບຸກຖືວ່າຍິງໄດ້ຕາມມາດຕະຖານຢູ່ທີ່ 1.4 ປະຕູຕໍ່ເກມ. ການຫຼິ້ນໃນບ້ານຂອງພວກເຂົາໄດ້ປ່ຽນເປັນເລື່ອງຈັງຫວະເກມ, ແຕ່ຈຸດອ່ອນຂອງພວກເຂົາຄືການຈົບສະກໍທີ່ບໍ່ຄ່ອຍສະໝ່ຳສະເໝີ. ສ່ວນພາເລສພວກເຂົາເປັນທີມທີ່ເນັ້ນຄວາມຮັດກຸມ, ລໍຈັງຫວະການຫຼິ້ນເກມສວນກັບເປັນຫຼັກ. ແຕ່ບັນຫາຫຼັກຂອງທີມຄືຟອມໃນຊ່ວງຫຼັງທີ່ຄ່ອນຂ້າງແກ່ງ, ແພ້ຫຼາຍຄັ້ງຕິດຕໍ່ກັນ, ມີບັນຫາກັບຜູ້ຈັດການທີມ. ຮູບເກມຄາດວ່າໄບຣຕັນພວກເຂົາໜ້າຈະເປັນຝ່າຍທີ່ຄອງບານ ແລະ ບຸກໃສ່ຕະຫຼອດທັງເກມ, ສ່ວນພາເລສໜ້າຈະຖອຍຕ່ຳ, ລໍຈັງຫວະການຫຼິ້ນເກມສວນກັບໄວ. ເກມບໍ່ໜ້າຈະເປີດແລກກັນ, ມີໂອກາດທີ່ສະກໍຕ່ຳຄ່ອນຂ້າງສູງໃນເກມນີ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ໄບຣຕັນຈະເປີດບ້ານເຊືອນເອົາຊະນະຄຣິສຕັນພາເລສໄປດ້ວຍສະກໍ 1 ປະຕູຕໍ່ 0. ມາຕອນຄູ່ທີສາມໃນສຶກລາລີກາສະເປນ ເຕະໃນເວລາ 3 ໂມງ 00 ຂອງຄືນນີ້. ການພົບກັນລະຫວ່າງບາເລັນເຊຍຈະເປີດບ້ານຕ້ອນຮັບການມາເຢືອນຂອງເຣອັນມາດຣິດ. ບາເລັນເຊຍເຈົ້າບ້ານ ພວກເຂົາມີຟອມທີ່ຂຶ້ນໆລົງໆໃນຊ່ວງຫຼັງ, ເກມໃນບ້ານຂອງພວກເຂົາເນັ້ນລະບຽບວິໄນ, ຫຼິ້ນເກມຮັບໃຫ້ແໜ້ນ. ສ່ວນມາດຣິດທີມເຢືອນ ພວກເຂົາກຳລັງຢູ່ໃນຊ່ວງຟອມທີ່ດີ, ເກມບຸກໄວ້ໃຈໄດ້, ຕົວບຸກມີຄວາມຫຼາກຫຼາຍ, ມີຄວາມໄວ ບວກກັບຄວາມສຽບຄົມ, ຍິງປະຕູໄດ້ຄ່ອນຂ້າງສະໝ່ຳສະເໝີ. ຈຸດທີ່ຕ້ອງລະວັງຄືເກມຮັບນອກບ້ານ ບາງຈັງຫວະຍັງຄົງເສຍສະມາທິຄ່ອນຂ້າງງ່າຍ. ເກມນີ້ຖ້າຫາກມາດຣິດສາມາດຍິງຂຶ້ນນຳໄດ້ກ່ອນ ເກມຈະເປີດ ແລະ ເຂົ້າທາງຂອງພວກເຂົາ. ແຕ່ຖ້າຫາກບາເລັນເຊຍພວກເຂົາຢັນຢູ່ຍາວ, ມີລຸ້ນທີ່ຈະສະເໝີໃນຊ່ວງໜຶ່ງ. ແຕ່ດ້ວຍຄຸນນະພາບຜູ້ຫຼິ້ນ, ຄວາມເດັດຂາດຍັງອຽງໄປທາງຝັ່ງທີມເຢືອນຫຼາຍກ່ອນ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ເຣອັນມາດຣິດຈະບຸກມາເອົາຊະນະບາເລັນເຊຍໄປດ້ວຍສະກໍ 3 ປະຕູຕໍ່ 1. ສຸດທ້າຍນີ້, ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ, ກົດແຊອອກໄປເພື່ອເປັນແນວທາງເພີ່ມເຕີມ. ແລະ ໃຜສົນໃຈຢາກລົງທຶນ ສາມາດກົດລິ້ງທາງໜ້າຊ່ອງໄດ້ເລີຍເດີ້.